ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາແນະນຳວິທີການບັນທຶກການກັອບປີ້ໃນເອກະສານຂອງເຮົາ ໂດຍສະເພາະແມ່ນເນື້ອໃນ ຫຼືວ່າຂໍ້ຄວາມຕ່າງໆ ທີ່ວ່າເຮົາກັອບປີ້ເລື້ອຍໆ ໃນການພິມເອກະສານຂອງເຮົາ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເລື່ອນໄປເລື່ອນມາ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສຳລັບການບັນທຶກການກັອບປີ້ຂໍ້ຄວາມ ຫຼືວ່າເນື້ອໃນຕ່າງໆຫັ້ນເນາະ ພຽງແຕ່ທ່ານເຂົ້າມານຳໃຊ້ຄລິບບອດເຂົ້າມາຊ່ອຍ ຈະເຮັດໃຫ້ທ່ານງ່າຍຂຶ້ນໃນການກັອບປີ້ ໂດຍທີ່ວ່າມັນຈະບັນທຶກໃຫ້ເຮົາແບບອັດຕະໂນມັດເລີຍເນາະ. ສຳລັບວິທີການບັນທຶກການກັອບປີ້ຂອງເຮົາ ໃຫ້ທ່ານເຂົ້າມາທີ່ໂຮມ. ຫຼັງຈາກທ່ານເຂົ້າໂຮມແລ້ວ ໃຫ້ທ່ານເຂົ້າມາທີ່ຄລິບບອດໂຕນີ້ເນາະ, ມັນຈະມີເຄື່ອງໝາຍໂຕນີ້ ເປັນລູກສອນໂຕນີ້ ໃຫ້ທ່ານຄລິກເຂົ້າມາບາດໜຶ່ງ ແລ້ວມັນຈະເຫັນເປັນໜ້າຕາແບບນີ້. ຫຼັງຈາກນັ້ນທ່ານກະພິມເນື້ອໃນເອກະສານຂອງທ່ານແບບທຳມະດາໄປເນາະ. ຍົກຕົວຢ່າງວ່າຂ້າພະເຈົ້າຊິເອົາໂຕນີ້ ຊິມາກັອບໂຕນີ້ໄວ້ເນາະ. ເວລາເຮົາພິມໄປແລ້ວ ເພື່ອໃຫ້ເຮົາບໍ່ຈຳເປັນຕ້ອງເລື່ອນກັບມາຄືນອີກ ເຮົາກໍສາມາດກົດ Ctrl C ເນາະ, ກົດ Ctrl C. ເວລາທ່ານກົດ Ctrl C ແລ້ວທ່ານຈະເຫັນເນື້ອໃນໂຕນີ້ ຫຼືວ່າຂໍ້ຄວາມທີ່ເຂົາມາເຊບໄວ້ຢູ່ບ່ອນນີ້ເນາະ. ຕົວຢ່າງວ່າຂ້າພະເຈົ້າພິມໄປມາຮອດນີ້ແລ້ວ ຂ້າພະເຈົ້າກໍກົດ Ctrl V ມັນກໍເຂົ້າມາແບບນີ້. ແຕ່ວ່າການບັນທຶກໃນການກັອບປີ້ ມັນຈະບັນທຶກໃຫ້ເຮົາແລ້ວເນາະ. ຍົກຕົວຢ່າງວ່າຂ້າພະເຈົ້າພິມໄປອີກ ຂ້າພະເຈົ້າຊິເອົາໂຕນີ້ໄປເນາະ, ຂ້າພະເຈົ້າມາກັອບປີ້ໂຕນີ້. ສັງເກດເຫັນວ່າຄຳວ່າ ເອດ ມັນກໍມາຢູ່ເບື້ອງຊ້າຍມື ມັນຈະບັນທຶກໃຫ້ເຮົາເນາະ. ເຮົາກໍເລື່ອນໄປເນາະ, ເລື່ອນໄປແລ້ວ ສົມມຸດວ່າເຮົາຊິມາວາງຢູ່ນີ້ເນາະ, ເຮົາກໍກົດ Ctrl V ແລ້ວເຮົາກັອບທຳມະດາ. ແຕ່ວ່າການກັອບປີ້ມັນຈະບັນທຶກຢູ່ນີ້. ຍົກຕົວຢ່າງວ່າຂ້າພະເຈົ້າຊິເອົາອົງການອະນາໄມໂລກ, ຂ້າພະເຈົ້າກະກົດ Ctrl C. ເວລາເຮົາໄປວາງໃສ່ບ່ອນອື່ນ ສົມມຸດວ່າຂ້າພະເຈົ້າຊິວາງໃສ່ນີ້ ກົດ Ctrl V ເນາະ. ອັນນີ້ມັນກະບັນທຶກໃຫ້ເຮົາແບບອັດຕະໂນມັດເລີຍ. ເວລາເຮົາຊິໄປເພີ່ມເນື້ອໃນທີ່ມັນກ່ຽວຂ້ອງເນາະ, ເຮົາຈະບໍ່ໄປກັບໄປກັອບປີ້ອີກ, ມັນຈະກັອບປີ້ມາປະໄວ້ຢູ່ນີ້ແລ້ວ. ພຽງແຕ່ທ່ານມາເລືອກນຳໃຊ້ມັນເລີຍ ແລ້ວໃຫ້ທ່ານເລື່ອນເບິ່ງເນາະ. ຍົກຕົວຢ່າງວ່າຂ້າພະເຈົ້າຊິເອົາຄຳວ່າເອດ ພະຍາດເອດເນາະ, ຂ້າພະເຈົ້າຊິເອົາເປັນພາສາອັງກິດເຂົ້າມາ, ຂ້າພະເຈົ້າກະມາເລື່ອນມາທາງຂ້າງ ເພາະວ່າມັນມີຄຳວ່າເອດຢູ່ນີ້. ເຈົ້າກໍຄລິກໃສ່ບາດໜຶ່ງ ແລ້ວຄຳວ່າເອດມັນກໍເພີ່ມເຂົ້າມາຢູ່ນີ້ແບບອັດຕະໂນມັດເລີຍເນາະ. ຫຼືວ່າຂ້າພະເຈົ້າຊິກັອບປີ້ເອົາຍຸດທະສາດ ແຜນຍຸດທະສາດແຫ່ງຊາດເນາະ, ຂ້າພະເຈົ້າກໍກົດ Ctrl C ແບບນີ້ ມັນກໍເດ້ງເຂົ້າມາໃນນີ້. ຕົວຢ່າງວ່າຂ້າພະເຈົ້າພິມເອກະສານໄປໃນຕໍ່ໜ້າ ມາຮອດນີ້ແລ້ວເນາະ, ເຮົາກໍສົມມຸດວ່າຊິເອົາຍຸດທະສາດມາໃສ່ນີ້ ເຮົາກໍເລື່ອນມາທາງຂ້າງ ເຮົາກໍເຫັນແລ້ວ ເຮົາກໍຄລິກເຂົ້າໄປບາດໜຶ່ງ ມັນກໍເດ້ງເຂົ້າມາແບບອັດຕະໂນມັດເລີຍ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປເລື່ອນໄປເລື່ອນມາໃຫ້ມັນເສຍເວລາເນາະ. ພຽງເທົ່ານີ້ເຮົາໃຊ້ຄລິບບອດໃນການບັນທຶກການກັອບປີ້ຂອງເຮົາ ກໍຈະຊ່ອຍເຮົາປະຢັດເວລາໃນການພິມເອກະສານທີ່ວ່າເປັນຈຳນວນຫຼາຍເນາະ, ໂດຍສະເພາະແມ່ນເນື້ອໃນ ຫຼືວ່າຂໍ້ຄວາມທີ່ວ່າເຮົາມັກກັອບປີ້ເລື້ອຍໆເນາະ, ເຮົາກໍສາມາດໃຊ້ວິທີນີ້ຊ່ວຍໃນການເຮັດເອກະສານຂອງເຮົາ. ມາຮອດນີ້ແລ້ວ ຂ້າພະເຈົ້າຄິດວ່າຄລິບວິດີໂອໂຕນີ້ກໍມີປະໂຫຍດບໍ່ຫຼາຍກໍໜ້ອຍເນາະ, ເພື່ອໃຫ້ທ່ານໄປໝູນໃຊ້ໃນການຈັດການເອກະສານຂອງທ່ານ, ໂດຍສະເພາະແມ່ນການ copy path ຫັ້ນເນາະ. ວິທີນີ້ມັນຈະຊ່ວຍໃຫ້ທ່ານຫຼາຍຂຶ້ນເນາະ ແລະ ເພີ່ມຄວາມສະດວກໃນການຈັດການເອກະສານຂອງທ່ານເວລາເຮົາພິມເອກະສານຫັ້ນເນາະ. ເຈົ້າ ມາຮອດນີ້ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງ ແລະ ຂໍລົບກວນທ່ານຢ່າລືມກົດຖືກໃຈ ແລະ ກົດແຊ ສຳລັບຄລິບວິດີໂອຂອງຂ້າພະເຈົ້າໃນຊ່ອງທາງ YouTube ແລະ Facebook ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ ມາຮອດແລ້ວ ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.